ບ່າວພາມີຖືກດ່າໜັກອີ່ຫຼີພີ່ນ້ອງເອີຍ, ຖືກ FC ນ້ອງທົງແບບຖະຫຼົ່ມເນາະ, ຖືກ FC ນ້ອງທົງຖະຫຼົ່ມແບບດຣາມາເດືອດແຮງພີ່ນ້ອງເອີຍ. ບ່າວພາມີແບບ ຈັກຊິວ່າແນວໃດພີ່ນ້ອງເອີຍ, ຈາກຄົນທີ່ວ່າຢາກຊ່ອຍ ຈາກຄົນທີ່ວ່າມີເງິນທຸກກີບທຸກບາດ ເຂົາຂໍຢືມກໍບໍ່ໄດ້ເຄີຍຂັດພີ່ນ້ອງເອີຍ. ມື້ວານນີ້ຄລິບນ້ອງທົງເນາະ FC ຫຼາຍທ່ານພີ່ນ້ອງເອີຍ ເຂົ້າໄປດ່າບ່າວພາມີວ່າເຮົານີ້ເປັນຄົນບໍ່ດີພີ່ນ້ອງເອີຍ, ເຫັນແກ່ໂຕພີ່ນ້ອງເອີຍ, ໄດ້ແລ້ວກໍລືມແບບຊັ້ນແບບຊີ້ຫັ້ນນະ, ເປັນໝູ່ທີ່ວ່າລືມ ແລ້ວກໍເວົ້າໃສ່ຮ້າຍປ້າຍສີນ້ອງທົງພີ່ນ້ອງເອີຍ, ໃຫ້ FC ຂອງບ່າວພາມີນີ້ດ່ານ້ອງທົງ. ຄວາມເປັນຈິງເນາະພີ່ນ້ອງເນາະ ທີ່ບ່າວພາມີເຂົ້າໄປຫານ້ອງທົງ ແລະ ທີ່ບ່າວພາມີເຂົ້າໄປຖ່າຍນ້ອງທົງ ໃຫ້ພີ່ນ້ອງຄິດເບິ່ງ ລະຫວ່າງເງິນຍອດວິວພີ່ນ້ອງເອີຍເນາະ, ເງິນຍອດວິວກັບເງິນທີ່ວ່າເພິ່ນຢືມບ່າວພາມີ ມັນຊິຄຸ້ມບໍ່ເນາະພີ່ນ້ອງເນາະ. ຢືມບ່າວພາມີພີ່ນ້ອງຫຼາຍເທື່ອພີ່ນ້ອງເອີຍ, ຕັ້ງແຕ່ມື້ພໍ່ເຖົ້າຄູນມາແຕ່ບ້ານມາເຮັດຖ່ານພີ່ນ້ອງເອີຍ, ນ້ອງທົງກໍໂທມາຢືມບ່າວພາມີ ບ່າວພາມີກໍໂອນໃຫ້ພີ່ນ້ອງເອີຍ. ບໍ່ມີເຂົ້າ ບ່າວພາມີກໍອອກເງິນຊື້ໃຫ້, ບໍ່ມີນ້ຳມັນລົດ ບ່າວພາມີກໍເຕີມໃຫ້, ແລະກໍບໍ່ມີບັດເຕີມເງິນພີ່ນ້ອງເນາະ, ບ່າວພາມີກໍເຕີມໃຫ້ເປັນລາຍເດືອນ. ຖ້າວ່າພີ່ນ້ອງເປັນ FC ນ້ອງທົງເນາະ ໃຫ້ຖາມຄັກແນ່ກ່ອນຈັ່ງດ່າບ່າວພາມີເດີພີ່ນ້ອງເດີເນາະ. ໃຫ້ຖາມຄັກໆ ພີ່ນ້ອງເອີຍ. ຖ້າວ່າບໍ່ເຊື່ອພີ່ນ້ອງເນາະ ບ່າວພາມີ ຄືຄຸນຍາຍສຳລີພີ່ນ້ອງເອີຍ, ຄຸນຍາຍສຳລີທີ່ເພິ່ນຢູ່ລະຍອງເນາະ, ຜູ້ທີ່ເພິ່ນຮັກແພງ ລາວໂທຫານ້ອງທົງຍາມໃດລາວຈົນໄຫ້ພີ່ນ້ອງເອີຍ. ເພາະຫຍັງ? ເພາະວ່າຄວາມອີ່ຕົນ ແລະກະຄວາມທີ່ວ່າລາວຢາກໃຫ້ນ້ອງທົງນີ້ມີຊີວິດທີ່ວ່າດີຂຶ້ນເນາະພີ່ນ້ອງເນາະ, ມີຊີວິດທີ່ວ່າໃຫ້ຄືບ້ານຄືເມືອງຫັ້ນແຫຼະພີ່ນ້ອງ, ຈາກທີ່ວ່າສາຍບຸນຊ່ອຍມາຄືກັນ. ບ່າວພາມີບໍ່ແມ່ນມາຢູ່ໆ ແລ້ວຊິມາຮອດຈຸດນີ້ ບໍ່ແມ່ນເດີພີ່ນ້ອງເດີ. ລະເລີ່ມແລກແມ່ນຊ່ອຍນ້ອງທົງກ່ອນເນາະ, ບ່າວຕຽງສາວບຸນເຂົ້າມາຖ່າຍນ້ອງທົງ. ມາທີສອງແມ່ນຄອບຄົວບ່າວພາມີພີ່ນ້ອງເອີຍ, ແຖວຄຸ້ມນີ້ເນາະ, ລ້ວນແລ້ວແຕ່ວ່າເຮົາຖືກຊ່ອຍເຫຼືອມາຄືກັນພີ່ນ້ອງເອີຍ. ແລ້ວ FC ນີ້ບໍ່ມັກພີ່ນ້ອງເອີຍ, FC ນີ້ບໍ່ມັກ ແລະມາດ່າບ່າວພາມີພີ່ນ້ອງເອີຍ, ຈາກທີ່ວ່າເຮົາເຮັດດີ ເຮົາຊ່ອຍເຫຼືອນ້ອງແຫຼ້ ຊ່ອຍເຫຼືອນ້ອງທົງ ຊ່ອຍເຫຼືອປ້າທອງເນາະພີ່ນ້ອງເນາະ, ແລະກໍບໍ່ພໍໃຈພີ່ນ້ອງເອີຍ ວ່າບ່າວພາມີນີ້ຖ່າຍແບບປະຈານນ້ອງທົງຫຼາຍເທື່ອແລ້ວພີ່ນ້ອງເອີຍ, ຫຼາຍເທື່ອແລ້ວ. ຮັກແພງນ້ອງທົງພີ່ນ້ອງເອີຍ, ອັນໃດທີ່ວ່າເວົ້າບໍ່ຖືກເນາະ, ບ່າວພາມີນີ້ບໍ່ຢາກໃຫ້ FC ນີ້ເຂົ້າຂ້າງນ້ອງທົງເດີພີ່ນ້ອງເດີ, ມັນເປັນສິ່ງທີ່ວ່າສ່ຳເຮົາຍົວະໄດ໋ພີ່ນ້ອງເອີຍ. ຖ້າວ່າເວົ້າບໍ່ຖືກກໍຄືວ່າບໍ່ຖືກພີ່ນ້ອງເອີຍ. ອັນໃດທີ່ວ່າ ເອົາສົມມຸດເນາະ ຖ້າວ່າຂີ້ຄ້ານພີ່ນ້ອງເອີຍ, ເຈົ້າຊິໄປຍ້ອງວ່າດຸ ມັນກໍເປັນໄປບໍ່ໄດ້ພີ່ນ້ອງເອີຍເນາະ. ເວົ້າວ່າບ່າວພາມີນີ້ເປັນຄົນບໍ່ດີເນາະພີ່ນ້ອງເນາະ, ບ່າວພາມີກະຕ້ອງຂໍກາບຂໍໂທດຂໍອະໄພ FC ນ້ອງທົງຫຼາຍໆເດີພີ່ນ້ອງເດີເນາະ. ບ່າວພາມີຫັ້ນຖືກດ່າຍັບເລີຍພີ່ນ້ອງເອີຍ ໃນຊ່ອງຂອງນ້ອງທົງ. ທີ່ຈິງຫັ້ນ ຄຳເວົ້າວ່າອັນຢ້ານນ້ອງທົງອັນເອົາເງິນວັນທອງ ກໍຄື FC ພີ່ນ້ອງເອີຍ ຄອມເມັນບໍ່ໄດ້ອອກຈາກປາກບ່າວພາມີ. ບ່າວພາມີບໍ່ໄດ້ເປັນຄົນທີ່ວ່າເຈາະຈົງຊິເວົ້າເນາະພີ່ນ້ອງເນາະ. ອັນນີ້ຄືຄວາມຄິດເຫັນ FC ຫຼາຍທ່ານ ສອນລາວນີ້ດີກວ່າແມ່ລາວອີກໄດ໋ພີ່ນ້ອງເອີຍເນາະ. ເອົາຍົກຕົວຢ່າງຄືນ້ອງແຫຼ້ເນາະພີ່ນ້ອງເນາະ, ນ້ອງແຫຼ້ກັບວັນທອງນີ້ມັກຮັກກັນນີ້ ນ້ອງທົງຜູ້ເປັນອ້າຍ ຫຼືວ່າຖ້ານ້ອງທົງ ຫຼືວ່າວັນທອງກັບນ້ອງແຫຼ້ເອົາກັນ, ນ້ອງທົງເປັນລຸງ, ວັນທອງເປັນນ້ອງເຂີຍ ແລະນ້ອງທົງເຄີຍບອກວັນທອງຫຼືບໍ່ພີ່ນ້ອງວ່າ ເຈົ້າມາມັກຮັກກັບນ້ອງສາວຂ້ອຍ ບໍ່ໃຫ້ໄປຄ່ຳມາມືດ. FC ເຄີຍຖາມນ້ອງທົງບໍ່ຄຳນີ້ເນາະວ່າ ນ້ອງທົງນີ້ເຄີຍບອກສອນນ້ອງສາວບໍ່ວ່າບໍ່ໃຫ້ໄປຄ່ຳມາມືດ, ບໍ່ໃຫ້ຂຶ້ນເຮືອນສູງລົງເຮືອນຕ່ຳ? ແລ້ວຍາຍທອງນີ້ເຄີຍບອກນ້ອງແຫຼ້ບໍ່ເນາະພີ່ນ້ອງເນາະ? ບ່າວພາມີຄິດວ່າບໍ່ເຄີຍພີ່ນ້ອງເອີຍ, ເພາະວ່າແຕ່ລະເທື່ອບ່າວພາມີເຫັນໄປຄ່ຳມາມືດ ກໍບໍ່ເຄີຍເຫັນບອກເຫັນສອນພີ່ນ້ອງເອີຍ. ແລ້ວເຮົາເປັນໃຜ? ເຮົາເປັນຄົນອື່ນພີ່ນ້ອງເອີຍ, ເຮົາອີ່ຕົນ ເຮົາອີ່ຕົນ ເຮົາສົງສານກໍບອກ ບອກເບິດພີ່ນ້ອງເອີຍ ທຸກສິ່ງທຸກຢ່າງ. ຄັນພີ່ນ້ອງບໍ່ເຊື່ອໃຫ້ໂທຖາມນ້ອງແຫຼ້ ນ້ອງພູວົງກໍໄດ້ພີ່ນ້ອງເອີຍ. ທຸກສິ່ງທຸກຢ່າງກໍຢາກໃຫ້ເປັນຄົນຮູ້ຜູ້ດີ ແລະຢາກໃຫ້ນ້ອງສານະເບິ່ງຄອມເມັນ ໃຫ້ເບິ່ງແລະເອົາໄປປັບປຸງເດີນ້ອງເດີ ໄປປັບປຸງອັນໃດທີ່ແມ່ໆ FC ເພິ່ນຄອມເມັນບອກ ໃຫ້ນ້ອງທັງສອງນະອ່ານ ແລະກະພິຈາລະນາ ແລະໃຫ້ເຮັດໄດ້ຄືເພິ່ນບອກເນາະ. FC ກໍສ່ຳພໍ່ສ່ຳແມ່ເຮົາຜູ້ໜຶ່ງພີ່ນ້ອງເອີຍ ໃຫ້ອ່ານແຕ່ໃນສິ່ງທີ່ດີໆ ແລະຈັ່ງເວົ້າອອກຄລິບເນາະ. ທີ່ຈິງກໍໄດ້ ບໍ່ຢາກໃຫ້ອ່ານທີ່ວ່າມັນບັ່ນທອນຈິດໃຈນ້ອງທົງ ລະບໍ່ຕ້ອງໄປອ່ານ. ເອົາ ຖ້າວ່າເພິ່ນເວົ້າວ່ານ້ອງທົງຂີ້ຄ້ານຈັ່ງຊັ້ນຈັ່ງຊີ້ ເພາະວ່ານ້ອງທົງບໍ່ເປັນໜັງສື ກໍບໍ່ຕ້ອງໄປອ່ານ. ມີແຕ່ບອກລາວວ່າໃຫ້ເປັນຄົນດຸໝັ່ນຂະຫຍັນ ແລະມື້ໃດມື້ໜຶ່ງນີ້ ຊີວິດເຮົານະຈະໄດ້ດີຂຶ້ນເນາະ ແລະຊິບໍ່ມີໃຜເວົ້າໃສ່ເຮົາ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ສູ່ໝ່ອງສູ່ບ່ອນ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍເນາະ. ພົບພໍ້ມື້ນີ້ເປັນວັນອາທິດພີ່ນ້ອງເອີຍ ບ່າວພາມີບໍ່ໄດ້ອອກໄປຖ່າຍຄລິບຢູ່ທາງເຮືອນແມ່ຕູ້ຄຳເນາະພີ່ນ້ອງເນາະ ແລ້ວກໍບໍ່ທັນເຂົ້າໄປຫາເອື້ອຍສາພ້ອມພີ່ນ້ອງເອີຍ ເພາະວ່າມື້ນີ້ເປັນວັນພັກຜ່ອນພີ່ນ້ອງເອີຍ. ແລ້ວກໍແມ່ຕູ້ບ່າວພາມີກະບໍ່ສະບາຍແດ່ພີ່ນ້ອງເອີຍ ເປັນໄຂ້ເນາະ ກໍຫາຫືດຫາຢາໃຫ້ເພິ່ນກິນຢູ່ເຮືອນຢູ່ຊານພີ້ແຫຼະພີ່ນ້ອງເອີຍ. ເພາະວ່າບ່າວພາມີບໍ່ມີມື້ພັກພີ່ນ້ອງເອີຍ ກໍເລີຍວ່າພັກເອງ ວັນອາທິດກໍຕ້ອງພັກພີ່ນ້ອງເອີຍ. ແລະທັງຊ່າງວັນທອງ ແລະກໍຊ່າງປ່ຽນເນາະພີ່ນ້ອງເນາະ ທັງລຸງກັບຫຼານກະຕ້ອງໄດ້ພັກພີ່ນ້ອງເອີຍ ເພາະວ່າທາງແມ່ບິ້ງກັບພໍ່ເພັດເພິ່ນກໍບໍ່ໄດ້ຄຸມດອກພີ່ນ້ອງເອີຍ ແລ້ວແຕ່ວ່າເພິ່ນຊິເຮັດຮອດມື້ໃດພີ່ນ້ອງເອີຍ ກະຕ້ອງຮອດມື້ວັນພັກກໍຕ້ອງພັກພີ່ນ້ອງເອີຍ ເພາະວ່າຊິເຮັດຕະຫຼອດກໍເມື່ອຍພີ່ນ້ອງເອີຍ. ຄັນຊິເວົ້າກໍຕ້ອງຫາມື້ພັກແດ່ ຖ້າວ່າບໍ່ພັກວັນເສົາກໍຕ້ອງພັກວັນທິດພີ່ນ້ອງເອີຍເນາະ. ໂດຍ ເອົາ ພຸ້ນແຫຼະພີ່ນ້ອງເອີຍ ມື້ອື່ນພຸ້ນແຫຼະ ບ່າວພາມີຈັ່ງຊິອອກໄປຫາແມ່ຕູ້ຄຳ ໄປເບິ່ງວຽກເບິ່ງງານເນາະ. ຈັ່ງໃດກະຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ ຜູ້ເພິ່ນຮັກແພງລູກຊາຍຜູ້ນີ້ເນາະ ແລະກະຂອບບຸນຂອບຄຸນທາງແມ່ລັດ ແລະກະແມ່ເຮືອງເນາະ ຄືເຮືອນຊານຂອງແມ່ຕູ້ຄຳພີ່ນ້ອງເອີຍ. ກໍຂອບບຸນຂອບຄຸນສູ່ໝ່ອງສູ່ບ່ອນທີ່ໃຫ້ກຳລັງໃຈບ່າວພາມີພີ່ນ້ອງເອີຍ ທຸກໆຄລິບກໍຄືເບິ່ງຄລິບໃຫ້ຕະຫຼອດເນາະ. ໂດຍ ເອົາ ຈັ່ງໃດກໍຂອບບຸນຂອບຄຸນທຸກກຳລັງແຮງໃຈພໍ່ໆແມ່ໆ FC ເນາະພີ່ນ້ອງເນາະ ທີ່ວ່າໃຫ້ກຳລັງໃຈຮັກແພງບໍ່ປະບໍ່ຖິ້ມ ເບິ່ງຄລິບ ແລະກໍເບິ່ງໂຄສະນາໃຫ້ພ້ອມພີ່ນ້ອງເອີຍ. ຖືວ່າບ່າວພາມີມາມື້ນີ້ພີ່ນ້ອງເນາະ ມາແຈ້ງຂ່າວ FC ກະມີເລື່ອງບໍ່ສະບາຍໃຈພີ່ນ້ອງເອີຍເນາະ. ຫຼາຍຄົນພີ່ນ້ອງເອີຍ ຫຼາຍຄົນຫຼາຍທ່ານ ທີ່ບ່າວພາມີໄດ້ໄປຖ່າຍນ້ອງວັນທອງເນາະພີ່ນ້ອງເນາະ ຫຼືວ່ານ້ອງພູວົງຫັ້ນແຫຼະ ທັງບ່າວສາວໃໝ່ພີ່ນ້ອງເອີຍ ມື້ວານນີ້ ຄລິບບ່າວພາມີພີ່ນ້ອງເອີຍ ໄປຖ່າຍມື້ວັນທີ 11 ຕຸລາຄົມ 2025 ເນາະພີ່ນ້ອງເນາະ ກໍຄືບ່າວພາມີໄປຖ່າຍນ້ອງວັນທອງພີ່ນ້ອງ. ອັນນີ້ນະຄືນ້ອງວັນທອງແບບວ່າເພິ່ນຮູ້ຈັກກັບເຮົາ ແລະເພິ່ນກໍສະໜິດກັບເຮົາເນາະພີ່ນ້ອງເນາະ ດ້ວຍຄວາມຮັກແພງກໍນັບຖືເພິ່ນຄືນ້ອງນີ້ແຫຼະພີ່ນ້ອງເອີຍ. ແລະກະນາງພູວົງເນາະ ກໍຄືນັບຖືຄືນ້ອງ ເພາະວ່າພູວົງນີ້ເປັນໝູ່ຂອງລາຕີພີ່ນ້ອງເອີຍ ເປັນໝູ່ຕັ້ງແຕ່ນ້ອຍໆພຸ້ນແຫຼະ ຕັ້ງແຕ່ເລີ່ມຮູ້ຈັກກັນກໍຄືເປັນໝູ່ກັນເລີຍ. ແລະກະບ່າວພາມີກັບທ້າວທົງເນາະພີ່ນ້ອງເນາະ ກະລຸ້ນລາວຄາວດຽວ ກະຊິລື່ນກັນກະເລັກໆນ້ອຍໆພີ່ນ້ອງເອີຍ ກະໄລ່ເລ່ຍກັນເນາະ. ຄັນຊິເວົ້າກະ ຄັນຊິລື່ນກະລື່ນແຕ່ເດືອນພີ່ນ້ອງເອີຍ ກະຄືດ້ວຍຄວາມຮັກແພງ ກະວັນທອງກະຄືອັນປຶກສາພີ່ນ້ອງເອີຍ ປຶກສາແບບໃດ ແຕ່ຄລິບກ່ອນໆຫັ້ນພີ່ນ້ອງເອີຍ ກະຄືອັນວັນທອງຫັ້ນ ຢາກໃຫ້ນ້ອງແຫຼ້ເນາະພີ່ນ້ອງເນາະ ຫຼືວ່າຢາກໃຫ້ພູວົງນີ້ເກັບເງິນໄວ້ພີ່ນ້ອງເອີຍ ຄ່າສິນສອດແມ່ນ 10 ລ້ານ ຄຳ 2 ສະຫຼຶງເນາະພີ່ນ້ອງເນາະ ແລະກະໝູໂຕໜຶ່ງພີ່ນ້ອງເອີຍ ແລະຢາກໃຫ້ນ້ອງພູວົງເກັບກຳເງິນຈຳນວນນີ້ນະໄວ້. ແລະບ່າວພາມີກໍເອົາຄລິບລົງພີ່ນ້ອງເອີຍ ພໍມາເບິ່ງຄອມເມັນກໍຫຼາຍຫາງສຽງເນາະ ພໍ່ໆແມ່ໆກະ ເພິ່ນກໍບໍ່ເຫັນດີພີ່ນ້ອງເອີຍ ທີ່ວ່າຊິໃຫ້ນ້ອງພູວົງນີ້ເກັບກຳເງິນໄວ້. ເພາະຫຍັງ? ເພາະວ່າເງິນຈຳນວນນີ້ບໍ່ແມ່ນວ່າເປັນເງິນທີ່ພູວົງກັບວັນທອງຫາພີ່ນ້ອງເອີຍ ເປັນເງິນທີ່ວ່ານ້ຳພັກນ້ຳແຮງຂອງວັນທອງພີ່ນ້ອງ ທີ່ຈະເກັບເງິນພາກສ່ວນນີ້ ແລະມາແຕ່ງນ້ອງແຫຼ້ພີ່ນ້ອງເອີຍເນາະ. ແລະບັດນີ້ຫັ້ນ ວັນທອງກັບນ້ອງແຫຼ້ນີ້ປຶກສາກັນພີ່ນ້ອງເອີຍ ຫຼາຍມື້ເຕີບເນາະ ປຶກສາກັນ. ຫຼັງຈາກວ່າປຶກສາກັນແລ້ວ ກໍມາປຶກສາບ່າວພາມີຕື່ມ ວ່າຕອນນີ້ນີ້ເຮົາຊິບໍ່ໄດ້ຝາກເງິນໄວ້ນຳນ້ອງແຫຼ້ແລ້ວເນາະ. ແລະກໍວັນທອງກໍໄປເບິ່ງຄອມເມັນເນາະພີ່ນ້ອງເນາະ ຄອມເມັນຫຼາຍໆຄອມເມັນພີ່ນ້ອງເອີຍ ທີ່ວ່າເລື່ອງເປີດບັນຊອກບັນຊີນີ້ເນາະ ກໍຄືເຂົ້າໄປເບິ່ງໄປອ່ານ FC ຫຼາຍຄົນກໍບໍ່ພ້ອມແຫຼະພີ່ນ້ອງເອີຍເນາະ ຫຼັກໆກໍຄືບໍ່ພ້ອມແຫຼະ ທີ່ຈະຝາກໄວ້ນຳນ້ອງແຫຼ້ ຄືພີ່ນ້ອງຮູ້ພີ່ນ້ອງເອີຍ ຫຼັກໆກໍຄືຈັ່ງໃດ ຫຼາຍຄູ່ຫຼາຍຄົນໃນເຮືອນເນາະພີ່ນ້ອງເນາະ ຫຼັກໆກໍຊື້ເຂົ້າຊື້ນ້ຳ ບັດນີ້ກະຫຼາຍທ່ານເພິ່ນກະ ອັນນີ້ໃນຄອມເມັນເດີພີ່ນ້ອງເດີ ໃນຄອມເມັນ ພີ່ນ້ອງກະຢ້ານນ້ອງທົງນີ້ເອົາ ພີ່ນ້ອງເອີຍ ເອົາ ເວົ້າຕົງໆເດີ ອັນນີ້ບໍ່ແມ່ນບ່າວພາມີເວົ້າໃຫ້ພີ່ນ້ອງໄປໄລ່ອ່ານໃນຄອມເມັນ ບ່າວພາມີຢ້ານເອົາແບບໃດ ກໍຄືບາງເທື່ອເນາະ ສົມມຸດວ່າບໍ່ມີເຂົ້າບໍ່ມີນ້ຳກິນຫັ້ນນະ ພີ່ນ້ອງກະແນວວ່າອ້າຍກັບນ້ອງເນາະພີ່ນ້ອງເນາະ ຄືນ້ອງທົງກັບນ້ອງແຫຼ້ນີ້ກະເປັນພີ່ເປັນນ້ອງກັນ ຖ້າວ່າຂໍນີ້ກະຕ້ອງໃຫ້ພີ່ນ້ອງເອີຍເນາະ ຫຼືວ່າແມ່ແຫຼ້ເອີຍ ບໍ່ມີເຂົ້າກິນ ກະຕ້ອງຈົກເງິນໃນບັນຊີນີ້ອອກພີ່ນ້ອງເອີຍ. ແລ້ວສາເຫດນີ້ແຫຼະພີ່ນ້ອງ ທີ່ FC ບໍ່ພ້ອມພີ່ນ້ອງເອີຍ ໃຫ້ພີ່ນ້ອງເບິ່ງຄລິບ ແລະຄຳເວົ້າວ່າອັນທີ່ວ່າຢ້ານນ້ອງທົງເອົາ ແລ້ວກໍບໍ່ໄດ້ອອກຈາກປາກບ່າວພາມີເນາະພີ່ນ້ອງເນາະ FC ເພິ່ນຄອມເມັນເດີພີ່ນ້ອງເດີ ຄືບ່າວວັນທອງນີ້ເພິ່ນເຫັນໃນຄລິບ ບ່າວພາມີໄປຖ່າຍ ແລະເຫັນໃນຄລິບ ແລະ FC ບໍ່ພ້ອມ ແລ້ວຄິດວ່ານີ້ຢ້ານນ້ອງທົງນີ້ເອົາ ແລະບໍ່ຝາກໄວ້ນຳນ້ອງແຫຼ້ກະຢ່າ ໃຫ້ວັນທອງນີ້ເກັບກຳໄວ້ເອງ ເງິນ 10-20 ລ້ານກະເກັບໄວ້ນຳໂຕເອງ ເພາະວ່າຊື່ໃນບັນຊີຫັ້ນ ຖ້າວ່າບໍ່ໄວ້ເອງກະຕ້ອງມີສອງຊື່ ເພາະວ່າຢູ່ໃນລະຫວ່າງນີ້ນີ້ຍັງເປັນບ່າວສາວຢູ່ພີ່ນ້ອງເອີຍ ບໍ່ແມ່ນວ່າໃນລະຫວ່າງທີ່ວ່າເຮົາໄດ້ແຕ່ງງານຈົດທະບຽນສົມລົດເນາະ ອັນນັ້ນມັນກໍລະນີໜຶ່ງ ຕອນນີ້ຍັງເປັນບ່າວສາວຢູ່ ແລະເງິນທີ່ຈະມາແຕ່ງມາຂໍກໍເປັນເງິນຂອງວັນທອງ ແລະ FC ຫຼາຍຄົນກໍບໍ່ພ້ອມເນາະ. ແລະກໍມີພີ່ນ້ອງເອີຍ ມື້ວານນີ້ບ່າວພາມີເຂົ້າໄປຫານ້ອງວັນທອງເນາະ ເພິ່ນກໍປຶກສາກັນ ແລະບ່າວພາມີຫັ້ນກັບນ້ອງລາຕີນະເວົ້າກັນວ່າຊິພາເພິ່ນນະໄປເປີດບັນຊີພີ່ນ້ອງເອີຍ ວັນຈັນນີ້ແຫຼະເນາະ ມື້ອື່ນນີ້ແຫຼະ ວ່າຊິພາເພິ່ນນະໄປເປີດບັນຊີ ເປັນບັນຊີຂອງເພິ່ນເອງ ມີເງິນເທົ່າໃດກໍເຂົ້າບັນຊີໂຕເອງໄວ້ນີ້ແມ່ນດີສຸດພີ່ນ້ອງເອີຍ. ແລະກໍບໍ່ແມ່ນວ່າເຮົານີ້ບໍ່ໄວ້ໃຈຄອບຄົວເພິ່ນໃດ໋ພີ່ນ້ອງ ບໍ່ໄວ້ໃຈນ້ອງທົງ ບໍ່ໄວ້ໃຈແມ່ ແຕ່ຄືເງິນນີ້ກະມັນບໍ່ເຂົ້າໃຜອອກໃຜຢູ່ແລ້ວພີ່ນ້ອງເອີຍ. ແຕ່ບ່າວພາມີກໍບໍ່ໄດ້ຄິດວ່າ ນ້ອງທົງນີ້ຊິເອົາເງິນວັນທອງນີ້ ບໍ່ແມ່ນພີ່ນ້ອງ ແລະບ່າວພາມີກໍບໍ່ຮູ້ພີ່ນ້ອງເອີຍວ່າ ນ້ອງທົງມາຫານ້ອງວັນທອງ ແລະເພິ່ນເວົ້າຫຍັງກັນແດ່ ເລື່ອງຢືມເງິນຢືມຄຳ ບ່າວພາມີກໍບໍ່ຮູ້ພີ່ນ້ອງເອີຍເນາະ. ແລ້ວພີ່ນ້ອງເອີຍ ບ່າວພາມີມາເຫັນໃນຄອມເມັນພີ່ນ້ອງ ຄອມເມັນຂອງຄລິບນ້ອງທົງ ມື້ວານນີ້ແຫຼະພີ່ນ້ອງ ທີ່ເພິ່ນເອົາລົງເນາະ ຄືຊິແມ່ນນ້ອງສາພີ່ນ້ອງເອີຍ ນ້ອງສານີ້ເຂົ້າໄປອ່ານເບິ່ງຄອມເມັນພີ່ນ້ອງ ຄອມເມັນໃນຄລິບຂອງບ່າວພາມີ ແລະໄດ້ຍິນວັນທອງເວົ້າວ່າບໍ່ກ້າຝາກໄວ້ນຳນ້ອງແຫຼ້ ຫຼືວ່າບໍ່ຢາກຝາກໄວ້ນຳນ້ອງແຫຼ້ ເພາະສາເຫດຫຍັງ ກະຄືວັນທອງນະໄປເຫັນຄອມເມັນຂອງ FC ເພິ່ນກະບອກວັນທອງວ່າ ບໍ່ໃຫ້ຝາກໄວ້ນຳເດີ ນຳອັນນ້ອງພູວົງນີ້ ຝາກໄວ້ນຳໂຕເອງດີສຸດ. ວັນທອງລາວກໍເບິ່ງໃນຄອມເມັນ ແລ້ວລາວກໍມາບອກພີ່ນ້ອງເອີຍວ່າ ຊິບໍ່ໄດ້ປະໄວ້ນຳນ້ອງແຫຼ້ແລ້ວ ຊິເກັບເງິນໄວ້ເອງ. ແຕ່ນ້ອງສາຫາໄປເບິ່ງຄອມເມັນພີ່ນ້ອງເອີຍ ໄປເບິ່ງຄອມເມັນແຫຼະ ຄືຊິແມ່ນນ້ອງສານີ້ຄິດວ່າວັນທອງອັນເວົ້າວ່າທົງນີ້ຢາກໄດ້ເງິນບໍ ຫຼືວ່າແນວໃດພີ່ນ້ອງເນາະ ບ່າວພາມີກໍຍັງບໍ່ເຂົ້າໃຈ. ແລ້ວ FC ຫຼາຍທ່ານເນາະພີ່ນ້ອງເນາະ ໃນຄລິບນ້ອງທົງພີ່ນ້ອງເອີຍ ຄລິບມື້ວານນີ້ແຫຼະ ທີ່ວ່ານ້ອງທົງເພິ່ນລົງ 18 ຊົ່ວໂມງພີ່ນ້ອງເອີຍເນາະ ວັນທີ 11 ມື້ວານນີ້ຄືກັນ ບ່າວພາມີຖືກດ່າໜັກອີ່ຫຼີພີ່ນ້ອງເອີຍ ຖືກ FC ນ້ອງທົງແບບຖະຫຼົ່ມເນາະ ຖືກ FC ນ້ອງທົງຖະຫຼົ່ມແບບດຣາມາເດືອດແຮງພີ່ນ້ອງເອີຍ ບ່າວພາມີແບບຈັກຊິວ່າແນວໃດພີ່ນ້ອງເອີຍ ຈາກຄົນທີ່ວ່າຢາກຊ່ອຍ ຈາກຄົນທີ່ວ່າມີເງິນທຸກກີບທຸກບາດ ເຂົາຂໍຢືມກໍບໍ່ໄດ້ເຄີຍຂັດພີ່ນ້ອງເອີຍ. ມື້ວານນີ້ຄລິບນ້ອງທົງເນາະ FC ຫຼາຍທ່ານພີ່ນ້ອງເອີຍ ເຂົ້າໄປດ່າບ່າວພາມີວ່າເຮົານີ້ເປັນຄົນບໍ່ດີພີ່ນ້ອງເອີຍ ໃນຄອມເມັນນ້ອງທົງມື້ວານນີ້ພີ່ນ້ອງເອີຍ ຫຼາຍທ່ານກໍວ່າເຮົານີ້ເຫັນແກ່ໂຕພີ່ນ້ອງເອີຍ ໄດ້ແລ້ວກໍລືມແບບຊັ້ນແບບຊີ້ຫັ້ນນະ ເປັນໝູ່ທີ່ວ່າລືມ ແລ້ວກໍເວົ້າໃສ່ຮ້າຍປ້າຍສີນ້ອງທົງ ພີ່ນ້ອງເອີຍ ໃຫ້ FC ຂອງບ່າວພາມີນີ້ດ່ານ້ອງທົງ. ໃນທາງຄວາມເປັນຈິງເນາະພີ່ນ້ອງເນາະ ທີ່ບ່າວພາມີເຂົ້າໄປຫານ້ອງທົງ ແລະ ທີ່ບ່າວພາມີເຂົ້າໄປຖ່າຍນ້ອງທົງ ໃຫ້ພີ່ນ້ອງຄິດເບິ່ງ ລະຫວ່າງເງິນຍອດວິວ ພີ່ນ້ອງເອີຍເນາະ ເງິນຍອດວິວ ກັບເງິນທີ່ວ່າເພິ່ນຢືມບ່າວພາມີ ມັນຊິຄຸ້ມບໍ່ເນາະພີ່ນ້ອງເນາະ. ແລະກໍບໍ່ແມ່ນວ່າເທື່ອດຽວໄດ໋ ນ້ອງທົງຢືມບ່າວພາມີພີ່ນ້ອງ ຫຼາຍເທື່ອພີ່ນ້ອງເອີຍ ຕັ້ງແຕ່ມື້ພໍ່ເຖົ້າຄູນມາແຕ່ບ້ານມາເຮັດຖ່ານພີ່ນ້ອງເອີຍ ນ້ອງທົງກໍໂທມາຢືມບ່າວພາມີ ບ່າວພາມີກໍໂອນໃຫ້ພີ່ນ້ອງເອີຍ ແລ້ວບໍ່ມີເຂົ້າ ບ່າວພາມີກໍອອກເງິນຊື້ໃຫ້ ບໍ່ມີນ້ຳມັນລົດ ບ່າວພາມີກໍເຕີມໃຫ້ ແລະກໍບໍ່ມີບັດເຕີມເງິນພີ່ນ້ອງເນາະ ບ່າວພາມີກໍເຕີມໃຫ້ເປັນລາຍເດືອນພີ່ນ້ອງເອີຍ. ຖ້າວ່າພີ່ນ້ອງເປັນ FC ນ້ອງທົງເນາະ ໃຫ້ຖາມຄັກແນ່ກ່ອນຈັ່ງດ່າບ່າວພາມີເດີພີ່ນ້ອງເດີເນາະ ໃຫ້ຖາມຄັກໆພີ່ນ້ອງເອີຍ. ຖ້າວ່າບໍ່ເຊື່ອພີ່ນ້ອງເນາະ ບ່າວພາມີ ຄືຄຸນຍາຍສຳລີພີ່ນ້ອງເອີຍ ຄຸນຍາຍສຳລີທີ່ເພິ່ນຢູ່ລະຍອງເນາະ ຜູ້ທີ່ເພິ່ນຮັກແພງ ລາວໂທຫານ້ອງທົງຍາມໃດລາວຈົນໄຫ້ພີ່ນ້ອງເອີຍ. ເພາະຫຍັງ? ເພາະວ່າຄວາມອີ່ຕົນ ແລະກະຄວາມທີ່ວ່າລາວຢາກໃຫ້ນ້ອງທົງນີ້ມີຊີວິດທີ່ວ່າດີຂຶ້ນເນາະພີ່ນ້ອງເນາະ ມີຊີວິດທີ່ວ່າໃຫ້ຄືບ້ານຄືເມືອງຫັ້ນແຫຼະພີ່ນ້ອງ ຈາກທີ່ວ່າສາຍບຸນຊ່ອຍມາຄືກັນ. ບ່າວພາມີບໍ່ແມ່ນມາຢູ່ໆແລ້ວຊິມາຮອດຈຸດນີ້ ບໍ່ແມ່ນເດີພີ່ນ້ອງເດີ. ລະເລີ່ມແລກແມ່ນຊ່ອຍນ້ອງທົງກ່ອນເນາະ ບ່າວຕຽງສາວບຸນເຂົ້າມາຖ່າຍນ້ອງທົງ. ມາທີສອງແມ່ນຄອບຄົວບ່າວພາມີພີ່ນ້ອງເອີຍ ແຖວຄຸ້ມນີ້ເນາະ ລ້ວນແລ້ວແຕ່ວ່າເຮົາຖືກຊ່ອຍເຫຼືອມາຄືກັນພີ່ນ້ອງເອີຍ. ແລ້ວ FC ນີ້ບໍ່ມັກພີ່ນ້ອງເອີຍ FC ນີ້ບໍ່ມັກ ແລະມາດ່າບ່າວພາມີພີ່ນ້ອງເອີຍ ຈາກທີ່ວ່າເຮົາເຮັດດີ ເຮົາຊ່ອຍເຫຼືອນ້ອງແຫຼ້ ຊ່ອຍເຫຼືອນ້ອງທົງ ຊ່ອຍເຫຼືອປ້າທອງເນາະພີ່ນ້ອງເນາະ ແລະກໍບໍ່ພໍໃຈພີ່ນ້ອງເອີຍ ວ່າບ່າວພາມີນີ້ຖ່າຍແບບປະຈານນ້ອງທົງຫຼາຍເທື່ອແລ້ວພີ່ນ້ອງເອີຍ ຫຼາຍເທື່ອແລ້ວ. ແຕ່ຫຼັກການທີ່ບ່າວພາມີຖ່າຍ ບ່າວພາມີກໍຖ່າຍຂອງບ່າວພາມີພີ່ນ້ອງເອີຍ ທີ່ເຂົ້າໄປກໍຄືມີເງິນຜູ້ໃຫຍ່ມອບໝາຍໃຫ້ ແລະບ່າວພາມີກໍຝາກເຖິງ FC ນ້ອງທົງເນາະພີ່ນ້ອງເນາະ. ຖ້າວ່າພີ່ນ້ອງເອີຍ ບໍ່ມັກບ່າວພາມີກໍຄືຍົກເລີກຕິດຕາມເນາະພີ່ນ້ອງເນາະ. ບ່າວພາມີນີ້ຄືບໍ່ໄດ້ໄປຫາແສງ ແລ້ວກໍບໍ່ໄດ້ໄປເກາະນ້ອງທົງເດີພີ່ນ້ອງເດີເນາະ. ລ່າສຸດກໍແມ່ນເງິນແມ່ລັດແມ່ເຮືອງໃຫ້ຊື້ເຂົ້າໄປໃຫ້ ຊື້ເຂົ້າມອບເງິນ ຢາກໄປບຸນຊ່ວງເຮືອພີ່ນ້ອງເອີຍ ກໍເອົາເງິນໃຫ້ກ່ອນ ຊິວ່າຈັ່ງໃດເນາະ. ກໍອີ່ຕົນພີ່ນ້ອງເອີຍ ອີ່ຕົນສົງສານ ຄົນເຮົານີ້ມັນບໍ່ຄືກັນ. ແມ່ນຢູ່ ຄົນຄືກັນພີ່ນ້ອງເອີຍ ແຕ່ວ່າຈັ່ງໃດ ລັກສະນະທ່າທາງການເປັນຢູ່ພີ່ນ້ອງເອີຍ ແລ້ວກະຈັ່ງໃດ ໂອກາດພີ່ນ້ອງເນາະ ໄດ້ຮັບໂອກາດ ບາງເທື່ອນ້ອງທົງເພິ່ນກະຈະຂາດໂອກາດເນາະພີ່ນ້ອງເນາະ ການທີ່ວ່າບອກສອນພີ່ນ້ອງ ກໍເລີຍວ່າເປັນຄົນຈັ່ງຊີ້ ເຮົາກໍເຂົ້າໃຈເນາະ. ແຕ່ຖ້າວ່າພີ່ນ້ອງຮັກແພງນ້ອງທົງພີ່ນ້ອງເອີຍ ອັນໃດທີ່ວ່າເວົ້າບໍ່ຖືກເນາະ ບ່າວພາມີນີ້ບໍ່ຢາກໃຫ້ FC ນີ້ເຂົ້າຂ້າງນ້ອງທົງເດີພີ່ນ້ອງເດີ ມັນເປັນສິ່ງທີ່ວ່າສ່ຳເຮົາຍົວະເດ້ພີ່ນ້ອງເອີຍ. ຖ້າວ່າເວົ້າບໍ່ຖືກກໍຄືວ່າບໍ່ຖືກພີ່ນ້ອງເອີຍ. ອັນໃດທີ່ວ່າ ເອົາສົມມຸດເນາະ ຖ້າວ່າຂີ້ຄ້ານພີ່ນ້ອງເອີຍ ເຈົ້າຊິໄປຍ້ອງວ່າດຸ ມັນກໍເປັນໄປບໍ່ໄດ້ພີ່ນ້ອງເອີຍເນາະ. ກໍຄືຄຳວ່າດຸໝັ່ນ ຄຳວ່າຂະຫຍັນພີ່ນ້ອງເອີຍ ໃຫ້ FC ເປັນຄົນຕັດສິນ. ເຮົາຜູ້ທີ່ເປັນເຈົ້າຂອງ ເຮົາບໍ່ຄວນຕັດສິນໂຕເອງວ່າເຮົາເຮັດໄດ້ສ່ຳນີ້ສ່ຳນີ້ເນາະພີ່ນ້ອງເນາະ ໃຫ້ພີ່ນ້ອງນີ້ຕັດສິນເອງ. ແລ້ວທີ່ບ່າວພາມີເຂົ້າໄປຫາ ກໍບໍ່ມີຈຸດປະສົງທີ່ວ່າຈະເຂົ້າໄປວິພາກວິຈານ ຫຼືວ່າໃຫ້ FC ບ່າວພາມີນີ້ດ່ານ້ອງທົງແມ້ແຕ່ຢ່າງໃດເດີພີ່ນ້ອງເດີ. ເພາະວ່າເພິ່ນກໍເບິ່ງຄລິບ FC ທີ່ວ່າຕິດຕາມ FC ບ່າວພາມີກໍຄື FC ນ້ອງທົງຫັ້ນແຫຼະພີ່ນ້ອງເອີຍ ກໍອອກມາແຕ່ບ່ອນດຽວກັນ ຕິດຕາມຈາກບ່ອນດຽວກັນ ເພິ່ນກໍເບິ່ງ. ເພາະວ່າຜູ້ໃຫຍ່ເມກາ ຫຼືວ່າຜູ້ໃຫຍ່ຝັ່ງໄທຫຼາຍທ່ານ ເພິ່ນກໍເຮັດວຽກພີ່ນ້ອງເອີຍ ເພິ່ນຊິຫາເງິນຊ່ອຍເຮົາ ເຂົ້າໂລໜຶ່ງສອງໂລ ເງິນດຳແສນສອງແສນ ເພິ່ນກໍເຮັດວຽກ. ແຕ່ຖ້າວ່າ FC ເວົ້າວ່າບ່າວພາມີນີ້ເປັນຄົນບໍ່ດີເນາະພີ່ນ້ອງເນາະ ບ່າວພາມີກະຕ້ອງຂໍກາບຂໍໂທດຂໍອະໄພ FC ນ້ອງທົງຫຼາຍໆເດີພີ່ນ້ອງເດີເນາະ. ບ່າວພາມີຫັ້ນຖືກດ່າຍັບເລີຍພີ່ນ້ອງເອີຍ ໃນຊ່ອງຂອງນ້ອງທົງ. ທີ່ຈິງຫັ້ນ ຄຳເວົ້າວ່າຢ້ານນ້ອງທົງເອົາເງິນວັນທອງ ກໍຄື FC ພີ່ນ້ອງເອີຍ ຄອມເມັນບໍ່ໄດ້ອອກຈາກປາກບ່າວພາມີ. ບ່າວພາມີບໍ່ໄດ້ເປັນຄົນທີ່ວ່າເຈາະຈົງຊິເວົ້າເນາະພີ່ນ້ອງເນາະ. ອັນນີ້ຄືຄວາມຄິດເຫັນ FC ຫຼາຍທ່ານ ແຕ່ FC ນ້ອງທົງນີ້ມາລຸມດ່າບ່າວພາມີພີ່ນ້ອງເອີຍ. ຈັ່ງໃດກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ການທີ່ວ່າເຮົາຢາກຊ່ອຍເຫຼືອໝູ່ ເຮົາແນະນຳໝູ່ໃນສິ່ງທີ່ວ່າດີ ແຕ່ FC ເນາະ ແມ່ໆ FC ນ້ອງທົງ ຫຼາຍໆກຸ່ມພີ່ນ້ອງເອີຍ ເພິ່ນຈະຄອມເມັນ ເພິ່ນມອງເຮົາວ່າເຮົາເປັນຄົນບໍ່ດີ ເຮົາທີ່ວ່າຫາແສງ ແລະ ເຮົາເປັນຄົນທີ່ວ່າປາກຫວານກົ້ນປ້ຽວພີ່ນ້ອງເອີຍ. ບ່າວພາມີກະຕ້ອງຂໍກາບຂໍໂທດຂໍອະໄພເນາະພີ່ນ້ອງເນາະ. ບ່າວພາມີກະຊິບໍ່ບອກເດີພີ່ນ້ອງເດີ ບາດນີ້ເນາະ. ນີ້ ບ່າວພາມີອ່ານເບິດພີ່ນ້ອງເອີຍ ຄອມເມັນ ແລະກະຝາກເຖິງນ້ອງສາພີ່ນ້ອງເນາະ ຖ້າວ່າເພິ່ນເບິ່ງຄລິບບ່າວພາມີຄລິບນີ້ ຢາກໃຫ້ອ່ານຄລິບໃໝ່ເດີນ້ອງເດີເນາະ ອ່ານແລ້ວກະທົບທວນໃໝ່ ໃຫ້ນ້ອງສານີ້ອ່ານແຕ່ຄອມເມັນດີໆເນາະ ແລະຈັ່ງບອກນ້ອງທົງ ແລະນ້ອງທົງເພິ່ນເວົ້າໃນຄລິບພີ່ນ້ອງເອີຍ ເວົ້າວ່າບໍ່ເຄີຍຢືມເງິນນ້ອງພູວົງພີ່ນ້ອງເອີຍ ບໍ່ເຄີຍຢືມເງິນນ້ອງພູວົງ ຊິຢືມຢູ່ກະປະມານດຳ 10 20 ພັນ ອັນນີ້ບ່າວພາມີກະບໍ່ຮູ້ພີ່ນ້ອງເອີຍ ວ່າຢືມຫຼືບໍ່ຢືມເນາະ ວ່າຂໍຫຼືບໍ່ຂໍ ແຕ່ບ່າວພາມີກະບໍ່ໄດ້ໂທດນ້ອງທົງດອກພີ່ນ້ອງເອີຍ. ລາວກະຄືຊິແມ່ນເບິ່ງໃນຄລິບບ່າວພາມີທີ່ວ່າວັນທອງເວົ້າວ່າເຫັນ FC ນະຄອມເມັນ ເວົ້າວ່າບໍ່ໃຫ້ຝາກນຳພູວົງ ຢ້ານນ້ອງທົງກັບແມ່ນີ້ເອົາເນາະ. ອັນນີ້ກະບໍ່ແມ່ນວ່າວັນທອງນີ້ເປັນຄົນເວົ້າພີ່ນ້ອງເອີຍ ວັນທອງກະເຫັນນຳ FC ຄອມເມັນ ແລະວັນທອງຈຶ່ງເວົ້າຫັ້ນນະພີ່ນ້ອງ. ແລະບ່າວພາມີກະຄິດວ່າເບິດ FC ທີ່ຕິດຕາມບ່າວພາມີ 130,000 140,000 ນີ້ກະຄິດວ່າຫາງສຽງດຽວກັນພີ່ນ້ອງເອີຍ. ເພິ່ນກະບໍ່ພ້ອມທີ່ຈະຝາກໄວ້ນຳພູວົງ ໃຫ້ເກັບເອງນີ້ດີສຸດເນາະ. ບ່າວພາມີໄປອ່ານເບິດພີ່ນ້ອງເອີຍ ຄອມເມັນທີ່ວ່າ FC ນ້ອງທົງເວົ້າໃສ່ບ່າວພາມີຫະ. ນີ້ອ່ານເບິດພີ່ນ້ອງເອີຍ. ແລະບ່າວພາມີຊິບໍ່ຂໍອະນຸຍາດເອົາໃຫ້ເບິ່ງເນາະພີ່ນ້ອງເນາະ ແຕ່ວ່າໃນຄລິບຂອງນ້ອງທົງມື້ວັນທີ 11 ຫັ້ນພີ່ນ້ອງເອີຍເນາະ FC ກໍຄືຊິໄດ້ເບິ່ງດອກ. ແລະນ້ອງທົງເພິ່ນກໍບໍ່ໄດ້ເວົ້າຫຍັງດອກ ເພິ່ນກໍເວົ້າວ່າບໍ່ເຄີຍຢືມເງິນຂອງນ້ອງພູວົງພີ່ນ້ອງເອີຍ ບໍ່ເຄີຍຢືມເງິນ ບໍ່ເຄີຍຂໍເນາະ. ແຕ່ຄວາມເປັນຈິງແລ້ວເຮົາກໍບໍ່ຮູ້ວ່າເພິ່ນຢືມເພິ່ນຂໍກັນບໍ່ ເຮົາກໍບໍ່ຮູ້ພີ່ນ້ອງເອີຍ. ແຕ່ FC ນ້ອງທົງກໍບໍ່ຄວນຊິເວົ້າໃສ່ບ່າວພາມີແບບນີ້ເນາະ. ຖ້າວ່າຮັກແພງນ້ອງທົງກໍຄືໃຫ້ຮັກແພງບ່າວພາມີນຳພີ່ນ້ອງເອີຍ. ເງິນທຸກກີບທຸກບາດ ຊິໃຫ້ແນະນຳທຸກສິ່ງທຸກຢ່າງເລີຍບໍ ຫຼືວ່າຈັ່ງໃດພີ່ນ້ອງເອີຍ? ຄືສົມມຸດວ່າບ່າວພາມີເນາະ ບ່າວພາມີນີ້ໄປຫານ້ອງທົງພີ່ນ້ອງເອີຍ 9 ໂມງ 10 ໂມງກາງເວັນເນາະ ບາງເທື່ອຫັ້ນ 7 8 ໂມງ ຖ້າວ່າລາວບໍ່ທັນຕື່ນພີ່ນ້ອງເອີຍ ເຮົາກໍຊິຖ້າໃຫ້ລາວຕື່ນພຸ້ນບໍ ຈັ່ງໄປຈີ້ກ້ອງເອົາ. ແລະ FC ຊິບໍ່ເວົ້າວ່າບ່າວພາມີນີ້ເປັນແບບດຽວກັນຄືນ້ອງທົງບໍພີ່ນ້ອງ? ຖ້າຄືລາວບໍ່ປິດໄຟພີ່ນ້ອງເນາະ ບ່າວພາມີກໍບອກ ຕ້ອງປິດຟືນປິດໄຟເດີ ເພາະວ່າເຮືອນຊານເຮົາ ຖ້າວ່າເຮົາເປີດໄຟໄວ້ຕະຫຼອດເນາະ ເຮົາກໍຈະເສຍຄ່າໄຟແພງ. ແລ້ວການທີ່ວ່າເຂົາຊິຕັດໄຟພີ່ນ້ອງເອີຍ ບ່າວພາມີເຂົ້າໄປກໍຢືມເງິນບ່າວພາມີ ຂໍເງິນບ່າວພາມີ ແຕ່ຖ້າວ່ານ້ອງທົງໄດ້ ຖ້າວ່ານ້ອງທົງເບິ່ງກໍຈັ່ງໃຫ້ ຖ້າວ່າບໍ່ມີກໍຄືບໍ່ໃຫ້ກໍບໍ່ເປັນຫຍັງ. ແລ້ວເພິ່ນກໍເວົ້າບ່າວພາມີເຂົ້າໄປຫານ້ອງທົງນີ້ ໄດ້ເງິນນຳຍອດວິວພີ່ນ້ອງເອີຍ. ໃຫ້ຄິດເບິ່ງຄລິບໜຶ່ງນີ້ 5 6 ດອນ 10 ດອນເນາະພີ່ນ້ອງເນາະ ໄປສົມທຽບວ່າຢືມເງິນເຮົາເທື່ອລະ 200,000 300,000 ພີ່ນ້ອງເອີຍ ມັນຊິຄຸ້ມບໍ່ກັບການທີ່ວ່າເຮົາໄດ້ຍອດວິວພີ່ນ້ອງເອີຍເນາະ. ແຕ່ຖ້າວ່າຄັນບໍ່ຮັກບໍ່ແພງນີ້ ບ່າວພາມີຊິບໍ່ບອກເດີພີ່ນ້ອງເດີ. ຖ້າວ່າ FC ບໍ່ເຫັນດີ ບໍ່ພ້ອມທີ່ບ່າວພາມີນີ້ໄປບອກໄປສອນນ້ອງທົງນີ້ ບ່າວພາມີກໍຊິບໍ່ເຂົ້າໄປພີ່ນ້ອງເອີຍ. ແລະແມ່ນມີ FC ຝາກເງິນຝາກເຂົ້າຝາກນ້ຳ ບ່າວພາມີກໍຊິບໍ່ຮັບເນາະ ຖ້າວ່າ FC ບໍ່ເຫັນດີຫັ້ນນະ. ແລະມັນບໍ່ຄວນເວົ້າໃສ່ກັນແບບນີ້ພີ່ນ້ອງເອີຍ. ແລະບ່າວພາມີກໍບໍ່ແມ່ນວ່າເຮົານີ້ຊິ ມັນກໍລຸ້ນລາວຄາວດຽວກັນພີ່ນ້ອງເອີຍ ບໍ່ໄດ້ລື່ນກັນຫຍັງ. ແລະກໍ FC ແມ່ໆ ບ່າວພາມີເນາະ ເອື້ອຍອ້າຍທີ່ເພິ່ນເບິ່ງຄລິບບ່າວພາມີ ເພິ່ນກໍຄອມເມັນເນາະ ເພິ່ນເຫັນບ່າວພາມີໄປຖ່າຍນ້ອງທົງ ເພິ່ນກໍເຫັນຫັ້ນແຫຼະພີ່ນ້ອງເອີຍ ແນວໃດລັກສະນະທ່າທາງ ການເຮັດ ແລະກະການກະທຳຂອງບຸກຄົນຄົນນີ້ເນາະພີ່ນ້ອງເນາະ. ເພິ່ນກະເຫັນ ເພິ່ນກະຄອມເມັນຕາມທີ່ເພິ່ນວ່າຫັ້ນແຫຼະພີ່ນ້ອງເອີຍ. ເພາະວ່າແນວໃດເຮົາຖ່າຍຄລິບອີ່ຫຍັງ ເຮົາກະຄືຄວາມຈິງເນາະ, ຄວາມຈິງກະມັນເປັນສິ່ງທີ່ບໍ່ຕາຍພີ່ນ້ອງເອີຍ. ຄວາມຈິງກະຄືຄວາມຈິງ. ຖ້າວ່າແມ່ໆ FC ນ້ອງທົງເນາະ, ຖ້າວ່າແມ່ໆ ເອື້ອຍອ້າຍເບິ່ງຄລິບຢູ່ຕອນນີ້, ຖ້າວ່າອັນໃດທີ່ວ່າມັນບໍ່ຄວນ, ອັນໃດທີ່ວ່າມັນບໍ່ແມ່ນ, ກະຄືຢາກໃຫ້ໂທບອກ ແລະກະໂທແນະນຳ. ບໍ່ແມ່ນວ່າອັນໃດທີ່ວ່າມັນບໍ່ດີກະຊິວ່າດີ ກະບໍ່ແມ່ນເດີພີ່ນ້ອງເດີເນາະ. ຢາກໃຫ້ ຢາກຝາກໄວ້ແດ່ເນາະ. ອັນນີ້ບ່າວພາມີກະນັບຖືເນາະພີ່ນ້ອງເນາະ ຄຸນຍາຍສຳລີເດີ. ຖ້າເພິ່ນເບິ່ງຄລິບພີ່ນ້ອງເອີຍ ເວົ້າແລ້ວກະນ້ຳຕາຊິໄຫຼເນາະພີ່ນ້ອງເນາະ. ເພິ່ນຢູ່ແຕ່ລະຍອງພຸ້ນ ຍັງຂີ່ຍົນມາປູກຜັກໃຫ້ນ້ອງທົງ. ລ່າສຸດແມ່ນຝາກໃນຜັກ ຝາກປຸຍມາໃຫ້ນຳສາວບຸນບ້ານນາພີ່ນ້ອງເອີຍ ມາໃຫ້ນ້ອງທົງ. ແລ້ວເພິ່ນປູກແລ້ວບໍ່ນ້ອງທົງເນາະ ເປັນຈັ່ງໃດ ເກີດງາມແລ້ວບໍ່ ຫຼືວ່າຈັ່ງໃດເນາະ. ກະດ້ວຍຄວາມທີ່ວ່າຮັກແພງພີ່ນ້ອງເອີຍ. ຍາຍສຳລີຄັນເວົ້ານຳບ່າວພາມີ ເວົ້ານຳນ້ອງທົງຍາມໃດໃຫ້ຈົນໄຫ້ພີ່ນ້ອງເອີຍ. ເພາະຫຍັງ? ເພາະວ່າຢາກບອກໃຫ້ເປັນຄົນຮູ້ ເປັນຄົນດີພີ່ນ້ອງເອີຍ. ຢາກໃຫ້ ຫຼັງຈາກວ່າຢູທູບເບີຊ່ອຍມາແລ້ວ ຫຼັງຈາກຈົນໄດ້ເມຍແລ້ວ ກະຊິໃຫ້ຜູ້ໃຫຍ່ຊ່ອຍຈົນວ່າໄດ້ລູກໄດ້ຫຼານພຸ້ນເບາະພີ່ນ້ອງເນາະ. ມັນກະເປັນໄປບໍ່ໄດ້ພີ່ນ້ອງເອີຍ. ເຮົາຕ້ອງຢືນດ້ວຍລຳແຂ້ງໂຕເອງ. ແລະສິ່ງທີ່ວ່າໝູ່ຜູ້ນີ້ບອກ ຫຼືວ່າລາຕີບອກ ຫຼືວ່າໃຜບອກ ກະເປັນສິ່ງທີ່ວ່າດີ ບໍ່ແມ່ນເປັນສິ່ງທີ່ວ່າປະຈານ ບໍ່ໄດ້ວິພາກວິຈານໃຜພີ່ນ້ອງເອີຍ. ຢາກບອກໃຫ້ເປັນຄົນຮູ້ຜູ້ດີ ຢາກໃຫ້ມີເຂົ້າມີນ້ຳ ຢາກໃຫ້ກຸ້ມຄອບກຸ້ມຄົວ. ທີ່ວ່າ FC ດ່າ ມັນກະບໍ່ກ່ຽວກັບບ່າວພາມີ ວ່າບ່າວພາມີໄປຖ່າຍແລ້ວເປັນຫຍັງບໍ່ຕັດອອກ ທີ່ວ່ານ້ອງທົງຂີ້ຄ້ານ ນ້ອງທົງບໍ່ເຮັດວຽກ ນ້ອງທົງຕື່ນສວຍ ເປັນຫຍັງຄືບໍ່ໃຫ້ລາວລ້າງໜ້າລ້າງຕາກ່ອນ ມອດຟືນມອດໄຟກ່ອນຈັ່ງຖ່າຍ. ບ່າວພາມີກະເຮັດບໍ່ໄດ້ພີ່ນ້ອງເອີຍ. ໃນການທີ່ເຮົາເປັນຢູທູບເນາະ ອັນໃດເລື່ອງຈິງກະຄືເລື່ອງຈິງຫັ້ນແຫຼະ. ຖ້າວ່ານ້ອງທົງກັບນ້ອງສາເບິ່ງກະບໍ່ໄດ້ຮ້າຍ ບໍ່ໄດ້ຄຽດເນາະ, ພຽງແຕ່ວ່າ FC ນະມາລຸມດ່າບ່າວພາມີພີ່ນ້ອງເອີຍ ວ່າເປັນຄົນແບບປາກຫວານກົ້ນປ່ຽວ ເສຍແຮງທີ່ວ່າຕິດຕາມແບບຊັ້ນແບບຊີ້ເນາະ. ຖ້າວ່າຮັກແພງກັນ ບ່າວພາມີກະຢາກໃຫ້ເບິ່ງຄລິບທັງນ້ອງທົງແດ່ ບ່າວພາມີແດ່ ກະເປັນກຸ່ມເປັນແກ້ງພີ່ນ້ອງເອີຍ. ແຕ່ສຳລັບແມ່ໆ FC ເອື້ອຍອ້າຍ ທີ່ວ່າເພິ່ນເບິ່ງບ່າວພາມີນີ້ ເພິ່ນກະດີໃຈທີ່ເຮົາບອກເຮົາສອນ. ຄົນເຮົາພີ່ນ້ອງເອີຍ ລູກຄົນລະພໍ່ລະແມ່ ນິດໄສບໍ່ຄືກັນ. ບາງເທື່ອເພິ່ນກະເວົ້າວ່າ ເປັນຫຍັງນ້ອງທົງ ນ້ອງແຫຼ້ ນ້ອງລິນ ຄອບຄົວປ້າທອງ ຄືບໍ່ເປັນຄືຄອບຄົວພາມີ ຄືບໍ່ດຸບໍ່ໝັ່ນ. ອັນນີ້ຫັ້ນກະເປັນຄຳຕັດສິນຂອງ FC ເນາະພີ່ນ້ອງເນາະ. ເຮົາກະຄືເຮົາປົກກະຕິນີ້ແຫຼະພີ່ນ້ອງເອີຍ. ບໍ່ໄດ້ຄິດວ່າ ເຮົາອັນເຮັດໄດ້ໃນສິ່ງແບບນີ້ແບບນີ້ ເຮົາເຮັດໄດ້ກວ່ານ້ອງທົງ ບໍ່ເຄີຍພີ່ນ້ອງເອີຍ. ແຕ່ວ່າອັນໃດທີ່ເຮົາຊ່ອຍໝູ່ໄດ້ ເຮົາກະຢາກຊ່ອຍ. ອັນໃດທີ່ເຮົາແບ່ງປັນໄດ້ກະຢາກຊ່ອຍ. ຄືຈັ່ງເຊັ່ນເອື້ອຍຫຼ້າເນາະພີ່ນ້ອງເນາະ, ຖ້າວ່າເພິ່ນເບິ່ງຄລິບຕອນນີ້ ໜ້ອຍນັກທີ່ຈະປະຕິເສດເລື່ອງໂອນເງິນໂອນຄຳ. ຖາມວ່າບ່າວພາມີມີບໍ່ເງິນນະ ກະພໍໄດ້ໃຊ້ພີ່ນ້ອງເອີຍ. ເພາະຫຍັງ? ເພາະວ່າເຮົາຫາແຕ່ລະມື້ ຫາພີ່ນ້ອງເອີຍ ເຮັດໄປ ບໍ່ແມ່ນຊິເຮັດສາຍບຸນແລ້ວຊິໄດ້ເງິນໄດ້ຄຳ ບໍ່ແມ່ນ. ຄືຜູ້ໃຫຍ່ໃຫ້ກະຕ້ອງຮິໂຮມພີ່ນ້ອງເອີຍ ເກັບໄວ້ຄ່າຟືນຄ່າໄຟ ນູ້ນນັ້ນນີ້. ໃຫ້ຄິດເບິ່ງບາດເຈັບບາດໄຂ້ພີ່ນ້ອງເອີຍ ເຮົາຊິຢືມໃຜໄດ້? ໃຫ້ນ້ອງທົງໄປຢືມຜູ້ອື່ນ ຖ້າເພິ່ນຊິໃຫ້ເນາະພີ່ນ້ອງເນາະ. ບ່າວພາມີຄິດວ່າບໍ່ມີທາງເພິ່ນຈະເອົາໃຫ້. ຄົນເຮົານະພີ່ນ້ອງເອີຍ ຖ້າບໍ່ອາໄສກັນ ກະຄືຈະບໍ່ໃຫ້. ຄິດວ່າບ່າວພາມີອາໄສນ້ອງທົງໄດ້ບໍ່? ກະບໍ່ໄດ້ເຄີຍປະຕິເສດພີ່ນ້ອງເອີຍ, ຍາມມີວຽກມີງານກະມາຊ່ອຍ ຄືນ້ອງແຫຼ້ກະໄດ້. ແຕ່ກະເບິ່ງກັນຄົນເຮົານະ ຂະໜາດລູກພໍ່ດຽວແມ່ດຽວຍັງນິດໄສບໍ່ຄືກັນພີ່ນ້ອງເອີຍ. ໄປຄິດຫຍັງ ເຮົາຄົນລະພໍ່ລະແມ່. ສະນັ້ນເຮົາຕ້ອງບອກຕ້ອງສອນກັນ. ຖ້າວ່າ FC ນີ້ ບໍ່ມັກບໍ່ຮັກບ່າວພາມີ FC ນ້ອງທົງເນາະ ເພິ່ນກະເປັນແກ້ງແຫຼະພີ່ນ້ອງເອີຍ. ຄັນວ່າແມ່ FC ທຸກທ່ານບໍ່ມັກບໍ່ຮັກຂອງບ່າວພາມີຜູ້ນີ້ ກະຄືບໍ່ໃຫ້ຕິດຕາມເນາະພີ່ນ້ອງເນາະ. ແຕ່ວ່າຄວາມສຳພັນເຮົາເປັນໝູ່ເປັນພວກກັນ ກະຄືເບິ່ງແຍງກັນຄືເກົ່າພີ່ນ້ອງເອີຍ. ແລ້ວເນາະພີ່ນ້ອງເນາະ ບ່າວພາມີເວົ້າກະຊິເວົ້າເລີຍ. FC ຫາຢູ່ໄກພີ່ນ້ອງເອີຍ ເຮົານີ້ຢູ່ໃກ້ຊິດຕິດແທບ ຢູ່ນຳກັນທຸກມື້ທຸກເວັນ ສ່ຳວ່າກິນສຸກກິນດິບນຳກັນ. ບາງເທື່ອບ່າວພາມີເອົາເງິນໃຫ້ກໍບໍ່ໄດ້ຖ່າຍຄລິບພີ່ນ້ອງເອີຍ ບາງເທື່ອກໍຖ່າຍ ບາງເທື່ອກໍບໍ່ໄດ້ຖ່າຍ. ມີຫຍັງກໍແບ່ງປັນກັນກິນ ບໍ່ເຄີຍຄິດຊິວ່າ ເຮົານີ້ມີຄົນຕິດຕາມຫຼາຍ ແລະ ເຮົາຊິອວດອົງເວົ້າແບບຫັ້ນແບບຊີ້ກໍໄດ້ ບໍ່ແມ່ນພີ່ນ້ອງເອີຍ ຄືເກົ່າ. ບາງເທື່ອເຮົາກໍບອກສອນ ສອນທຸກສິ່ງທຸກຢ່າງພີ່ນ້ອງເອີຍ ຄືນ້ອງສາຄືກັນ. ບ່າວພາມີຄິດວ່າບ່າວພາມີສອນລາວນີ້ດີກວ່າແມ່ລາວອີກໄດ໋ພີ່ນ້ອງເອີຍເນາະ. ເອົາຍົກຕົວຢ່າງຄືນ້ອງແຫຼເນາະພີ່ນ້ອງເນາະ ນ້ອງແຫຼກັບວັນທອງນີ້ ມັກຮັກກັນນີ້ ນ້ອງທົງຜູ້ເປັນອ້າຍ ຫຼືວ່າຖ້ານ້ອງທົງ ຫຼືວ່າວັນທອງກັບນ້ອງແຫຼເອົາກັນ ນ້ອງທົງເປັນລຸງ ວັນທອງເປັນນ້ອງເຂີຍ ແລະ ນ້ອງທົງເຄີຍບອກວັນທອງຫຼືບໍ່ ພີ່ນ້ອງວ່າ ເຈົ້າມາມັກຮັກກັບນ້ອງສາວຂ້ອຍ ບໍ່ໃຫ້ໄປຄ່ຳມາມືດ. FC ເຄີຍຖາມນ້ອງທົງບໍ່ຄຳນີ້ເນາະວ່າ ນ້ອງທົງນີ້ເຄີຍບອກສອນນ້ອງສາວບໍ່ວ່າບໍ່ໃຫ້ໄປຄ່ຳມາມືດ ບໍ່ໃຫ້ຂຶ້ນເຮືອນສູງລົງເຮືອນຕ່ຳ? ແລ້ວຍາຍທອງນີ້ເຄີຍບອກນ້ອງແຫຼບໍ່ເນາະພີ່ນ້ອງເນາະ? ບ່າວພາມີຄິດວ່າບໍ່ເຄີຍພີ່ນ້ອງເອີຍ ເພາະວ່າແຕ່ລະເທື່ອບ່າວພາມີເຫັນໄປຄ່ຳມາມືດ ກໍບໍ່ເຄີຍເຫັນບອກເຫັນສອນພີ່ນ້ອງເອີຍ. ແລ້ວເຮົາເປັນໃຜ? ເຮົາເປັນຄົນອື່ນພີ່ນ້ອງເອີຍ ເຮົາອີ່ຕົນ ເຮົາອີ່ຕົນ ເຮົາສົງສານກໍບອກ ບອກເບິດພີ່ນ້ອງເອີຍ ທຸກສິ່ງທຸກຢ່າງ. ຄັນພີ່ນ້ອງບໍ່ເຊື່ອໃຫ້ໂທຖາມນ້ອງແຫຼ ນ້ອງພູວົງກໍໄດ້ພີ່ນ້ອງເອີຍ ຫຼືວ່າມີເຟສເອື້ອຍຫຼ້າກໍໂທຖາມເອື້ອຍຫຼ້າກໍໄດ້ເນາະ. ບອກເພາະຫຍັງ? ເພາະວ່າອີ່ຕົນ ເປັນໝູ່ກັບນ້ອງສາວ ເປັນແມ່ຍ່າແມ່ຍິງພີ່ນ້ອງເອີຍ ໄປຄ່ຳມາມືດ ສົມມຸດວ່າມານລູກຂຶ້ນມາເດ້ ສົມມຸດວ່າເຂົາບໍ່ເອົາເດ້ຊະພີ່ນ້ອງ ໃຜຊິຮັບຜິດຊອບ? ຄັນບໍ່ກະເສຍເລີຍວ່າໜ້າຕາເນາະ. ຄັນວ່າ FC ນີ້ເວົ້າບໍ່ຖືກ ບ່າວພາມີນີ້ເວົ້າບໍ່ຖືກພີ່ນ້ອງເອີຍ. ແຕ່ແມ່ໆ FC ນີ້ ຜູ້ເພິ່ນເບິ່ງ ເພິ່ນກໍເຄີຍໂທບອກນ້ອງທົງຢູ່ບໍ່ເນາະ ວ່າໃຫ້ບອກສອນນ້ອງແຫຼແດ່ເດີ ຈັ່ງໃດ? ຄືເລື່ອງຮີດຄອງຄືກັນພີ່ນ້ອງເອີຍ ເລື່ອງໄປແຕ່ງໄປຂໍເນາະພີ່ນ້ອງເນາະ. ຍາຍທອງລາວບໍ່ໄດ້ຮູ້ໃດ໋ພີ່ນ້ອງ ຍາຍທອງແທບຈະບໍ່ໄດ້ຮູ້ເລີຍວ່າ ນ້ອງແຫຼມາເຮືອນແມ່ເຖົ້າຄຳ ແລະ ມີຜູ້ບ່າວ ຄືບໍ່ຮູ້. ບ່າວພາມີນີ້ບອກນ້ອງແຫຼພີ່ນ້ອງເອີຍ ໃຫ້ບອກແມ່ວ່າຄ່າດອງເທົ່າໃດ. ພວກພີ່ນ້ອງຮູ້ບໍ່ພີ່ນ້ອງ? ສາວທອງນີ້ມາປຶບພີ່ນ້ອງເອີຍ ເວົ້ານຳຊ່າງປ່ຽນເນາະພີ່ນ້ອງເນາະ 2-3 ລ້ານກໍໄດ້ພີ່ນ້ອງເອີຍ ຄ່າດອງຫັ້ນ ລາວວ່າຊີ້. ແລ້ວບ່າວພາມີກໍວ່າມັນກໍໂພດເນາະ ເງິນ 2-3 ລ້ານພີ່ນ້ອງເອີຍ ໄປຈົດໃບນ້ຳຕອກນ້ຳຕ້ານກໍເບິດແລ້ວ ຄ່າໃນບ້ານກໍເບິດແລ້ວ ແນວໃດເຮົາວ່າຍາຍທອງຄືເວົ້າແບບຊີ້ຫັ້ນນະ. ບ່າວພາມີນະເວົ້າໃຫ້ພີ່ນ້ອງເອີຍ ເລື່ອງຄ່ານັ້ນນີ້ກໍເວົ້າໃຫ້ ກໍປຶກສາ ເພາະວ່າແບບໃດ ເພາະວ່າເຂົາບໍ່ມີໃຜພີ່ນ້ອງເອີຍ. ຄືບ່າວພາມີກໍບໍ່ມີໃຜ ບໍ່ຄືລາຕີເອົາຜົວກໍບໍ່ມີໃຜ ເອົາບ້ານເອົາເມືອງແຫຼະພີ່ນ້ອງ ເຮັດພໍ່ເຮັດແມ່ເນາະ ເຮົາບໍ່ມີໃຜເດ້ຊະ ແທບຈະບໍ່ມີໃຜ ບ່າວພາມີກໍໄດ້ ເອົາກະໂຕໃນບ້ານເອງພີ່ນ້ອງ ຫົວໜ້າໜ່ວຍ ເປັນເຖົ້າເປັນແກ່ທາງນີ້ ອັນນີ້ຄືກັນ ບ່າວພາມີກໍເວົ້າໃຫ້ ຄືພໍ່ເຖົ້າຄູນພີ່ນ້ອງເອີຍ ລາວກໍບໍ່ຮູ້ວ່າຊິວ່າຈັ່ງໃດ ເພິ່ນກໍບໍ່ຮູ້ເນາະ. ມື້ທີ່ວ່າແມ່ນ້ອງສາມາພີ່ນ້ອງເອີຍ ອັນກະໂທຫາກັນອຸກກະທຶກນຶກນອງເນາະ ແມ່ຍາຍທອງລາວກໍຢ້ານພີ່ນ້ອງເອີຍ ລາວບໍ່ກ້າຈັກຊິເວົ້າແນວໃດ. ຫັ້ນແຫຼະສາເຫດທີ່ບ່າວພາມີນະບອກພີ່ນ້ອງເອີຍ. ເພາະຫຍັງ? ເພາະວ່າອີ່ຕົນ ອີ່ຕົນສົງສານ ກະນັບຖືຄືນ້ອງແຫຼະຈັ່ງບອກ ຄັນວ່າບໍ່ຮັກແພງນີ້ກໍຄືບໍ່ບອກພີ່ນ້ອງເອີຍ. ແລ້ວບ່າວພາມີຄິດວ່າ ຖ້າບໍ່ແມ່ນພີ່ບໍ່ແມ່ນນ້ອງ ນ້ອຍນັກແຫຼະພີ່ນ້ອງຊິບອກແຕ່ສິ່ງດີໆ. ຄືທຸກມື້ນີ້ກໍບໍ່ແມ່ນວ່າບໍ່ບອກເດ້ ຄືນ້ອງແຫຼກໍບອກເບິດພີ່ນ້ອງເອີຍ ການໄປການມາ ຄິດເຫັນວ່າຄືນ້ອງເຮົາ ຖ້າວ່າມັນເກີດໃນສິ່ງທີ່ມັນບໍ່ດີແລ້ວ ມັນກະຊິຍາກພີ່ນ້ອງ FC ກໍແຮ່ງຊິເວົ້າຕື່ມອີກເດ້ ຄັນວ່າມັນພົບພໍ້ແບບສິ່ງບໍ່ດີແບບຊັ້ນນະພີ່ນ້ອງເນາະ. ສະນັ້ນແລ້ວກໍບ່າວພາມີຢາກໃຫ້ FC ນີ້ເບິ່ງຄລິບນີ້ເນາະພີ່ນ້ອງເນາະ ເບິ່ງແລ້ວກະ FC ທີ່ວ່າຮັກແພງນ້ອງທົງ FC ຕົວຍົງກໍແລ້ວແຕ່ພີ່ນ້ອງເອີຍ ທີ່ວ່າຮັກແພງ ຖ້າວ່າບໍ່ມັກບໍ່ຮັກບ່າວພາມີກໍຄືຍົກເລີກຕິດຕາມ ແລ້ວກໍບໍ່ເບິ່ງພີ່ນ້ອງເອີຍ. ຖ້າວ່າບໍ່ເຫັນດີໃນສິ່ງທີ່ບ່າວພາມີບອກ ບ່າວພາມີເຕືອນໃນສິ່ງນີ້ເນາະພີ່ນ້ອງເນາະ ກໍຄືບໍ່ໃຫ້ເບິ່ງຄລິບບ່າວພາມີເລີຍກໍໄດ້ເນາະ. ແຕ່ຖ້າວ່າຄືຍາຍສຳລີນີ້ ບ່າວພາມີນັບຖືເພິ່ນ ໂທມາຍາມໃດກໍໃຫ້ຍາມນັ້ນພີ່ນ້ອງເອີຍ. ຢາກສອນໃຫ້ເປັນຄົນດີ ລາວກໍວ່າ ບອກເບິ່ງແດ່ເດີ ທ້າວທົງຫາ. ແມ່ນຢູ່ດອກ ອາຍຸມັນກໍໄລ່ເລ່ຍກັນ ແຕ່ຄວາມຄິດພີ່ນ້ອງເອີຍ ມັນບໍ່ຄືກັນ. ຄົນເຮົາແບບ ຈັກຊິວ່າແນວໃດພີ່ນ້ອງເອີຍ ຕົ້ນທຶນຊີວິດມັນບໍ່ຄືກັນ. ຄືນ້ອງແຫຼ້ຫັ້ນແຫຼະພີ່ນ້ອງເອີຍ ກໍເບິ່ງໄປ ໃຫ້ພີ່ນ້ອງນີ້ໃຫ້ກຳລັງໃຈ. ບ່າວພາມີບໍ່ເຄີຍໄດ້ຊິບອກ FC ນີ້ດ່ານ້ອງທົງນ້ອງແຫຼ້ພີ່ນ້ອງເອີຍ ບໍ່ເຄີຍເນາະ. ມີແຕ່ຢາກໃຫ້ຕິດຕາມຊ່ອງເພິ່ນ ໃຫ້ກຳລັງໃຈ. ແຕ່ວ່າ FC ບ່າວພາມີນີ້ເພິ່ນກໍເຂົ້າໃຈພີ່ນ້ອງເອີຍ ເພິ່ນກໍດີໃຈທີ່ເຮົາບອກເຮົາສອນນ້ອງທົງ ນ້ອງພູວົງເນາະ. ແຕ່ນ້ອງທົງເອົາຄລິບລົງວານນີ້ຕິພີ່ນ້ອງເນາະ FC ມາເວົ້າບ່າວພາມີ. ແຕ່ນ້ອງທົງລາວກໍບໍ່ໄດ້ເວົ້າຫຍັງດອກພີ່ນ້ອງເອີຍ ລາວກໍວ່າລາວກໍບໍ່ໄດ້ເຄີຍຢືມເງິນນ້ອງລາວ ລາວກໍວ່າ ກໍແມ່ນຄວາມລາວບໍ່ ບ່າວພາມີກໍບໍ່ຮູ້ພີ່ນ້ອງເອີຍ. FC ເພິ່ນກໍຄອມເມັນກັນ ຄືເອົາຄລິບຫຍັງລົງ ກໍຊິມີສອງສາມສະບັບພຸ້ນແຫຼະພີ່ນ້ອງເອີຍ ຕໍ່ໆກັນ ຜູ້ໜຶ່ງຄອມເມັນແລ້ວກໍຍາວເລີຍຫັ້ນນະ. ແຕ່ຄຳວ່າປາກຫວານກົ້ນປ່ຽວອີ່ຫຍັງນີ້ກໍຈັກຊິວ່າແນວໃດພີ່ນ້ອງເອີຍ ແລ້ວແຕ່ FC ເພິ່ນຊິຕັດສິນເນາະ. ເຮົາກໍເວົ້າຂອງເຮົາມາແຕ່ກີ້ພຸ້ນແຫຼະພີ່ນ້ອງເອີຍ ແບບໃດກໍແບບນີ້ແຫຼະເນາະ. ມີແຕ່ວ່າຢາກໃຫ້ກຳລັງໃຈກັນເດີພີ່ນ້ອງເດີ ແລ້ວກະຂໍໂທດຂໍອະໄພພີ່ນ້ອງເອີຍ FC ນ້ອງທົງເນາະ ທຸກທ່ານພີ່ນ້ອງເອີຍ ທີ່ວ່າເບິ່ງຄລິບນີ້ ຖ້າວ່າບໍ່ມັກບໍ່ຮັກເນາະ ຫຼືວ່າຄຳວ່າເຮົາບອກເຮົາສອນໃນສິ່ງທີ່ມັນດີ ເລື່ອງອີ່ຫຍັງກໍແລ້ວແຕ່ເນາະ ບ່າວພາມີກະຂໍໂທດຂໍອະໄພພີ່ນ້ອງເອີຍ ແລ້ວກະຊິບໍ່ບອກບໍ່ກ່າວອີກໄດ໋ພີ່ນ້ອງເອີຍ ບາດນີ້ເນາະ. ຖ້າບໍ່ຮັກບໍ່ມັກກໍຄືບໍ່ບອກບໍ່ກ່າວ ແລ້ວກະເລື່ອງເງິນເລື່ອງຫຍັງກໍແລ້ວແຕ່ພີ່ນ້ອງເອີຍ. ເລື່ອງອີກຢ່າງກໍເລື່ອງຍອດວິວເນາະພີ່ນ້ອງເນາະ ໃຫ້ສົມທຽບເບິ່ງລະຫວ່າງເພິ່ນຢືມບ່າວພາມີກັບເງິນຍອດວິວນີ້ ມັນບໍ່ໄດ້ສູສີກັນພີ່ນ້ອງເອີຍ. ດອນໜຶ່ງ ຫຼຽນໜຶ່ງກໍໄດ້ແຕ່ 33 ບາດ 34 ບາດ ແລ້ວກໍຢູທູບກໍຈະຫັກເອົາ 30 ເປີເຊັນພີ່ນ້ອງເອີຍເນາະ. ເອົາ ຂອບຄຸນຂອບຄຸນສູ່ໝ່ອງສູ່ບ່ອນເດີພີ່ນ້ອງເດີ ຄລິບນີ້ກໍໄດ້ມາອອກມາເວົ້າມາເລົ່າພີ່ນ້ອງເອີຍ. ຈັ່ງໃດກໍຝາກກຳລັງໃຈຄືເກົ່າ ຖ້ານ້ອງສານັ່ງເບິ່ງກໍບໍ່ໄດ້ຮ້າຍບໍ່ໄດ້ຄຽດເນາະພີ່ນ້ອງເນາະ. ທີ່ບອກທຸກສິ່ງທຸກຢ່າງກໍຢາກໃຫ້ເປັນຄົນຮູ້ຜູ້ດີ ແລະຢາກໃຫ້ນ້ອງສານະເບິ່ງຄອມເມັນ ໃຫ້ເບິ່ງແລະເອົາໄປປັບປຸງເດີນ້ອງເດີ ໄປປັບປຸງອັນໃດທີ່ແມ່ໆ FC ເພິ່ນຄອມເມັນບອກ ໃຫ້ນ້ອງທັງສອງນະອ່ານ ແລະກໍພິຈາລະນາ ແລະໃຫ້ເຮັດໄດ້ຄືເພິ່ນບອກເນາະ. FC ກໍສ່ຳພໍ່ສ່ຳແມ່ເຮົາຜູ້ໜຶ່ງພີ່ນ້ອງເອີຍ ໃຫ້ອ່ານແຕ່ໃນສິ່ງທີ່ດີໆ ແລ້ວຈັ່ງເວົ້າອອກຄລິບເນາະ. ທີ່ຈິງກໍໄດ້ ບໍ່ຢາກໃຫ້ອ່ານທີ່ວ່າມັນບັ່ນທອນຈິດໃຈນ້ອງທົງ ແລ້ວບໍ່ຕ້ອງໄປອ່ານ. ເອົາ ຖ້າວ່າເພິ່ນເວົ້າວ່ານ້ອງທົງຂີ້ຄ້ານຈັ່ງຊັ້ນຈັ່ງຊີ້ ເພາະວ່ານ້ອງທົງບໍ່ເປັນໜັງສື ກໍບໍ່ຕ້ອງໄປອ່ານ. ມີແຕ່ບອກລາວວ່າໃຫ້ເປັນຄົນດຸໝັ່ນຂະຫຍັນ ແລະມື້ໃດມື້ໜຶ່ງນີ້ ຊີວິດເຮົານະຈະໄດ້ດີຂຶ້ນເນາະ ແລະຊິບໍ່ມີໃຜເວົ້າໃສ່ເຮົາ ແລະກໍພະຍາຍາມຖ່າຍຄລິບອອກຫຼາຍໆ ໃຫ້ FC ເບິ່ງ ໃຫ້ເພິ່ນຕິດຕາມເຮົາວ່າມື້ນີ້ເຮົາເຮັດວຽກຫຍັງແດ່ ເຮົາຕື່ນແຕ່ເຊົ້າ ເຮົາໄປໃສກໍຕ້ອງຖ່າຍໃຫ້ FC ເພິ່ນເບິ່ງເນາະ. ໂດຍ ໄປ ປະມານນີ້ແຫຼະພີ່ນ້ອງເອີຍ ມື້ນີ້ກະຂອບບຸນຂອບຄຸນສູ່ໝ່ອງສູ່ບ່ອນເດີເນາະ ທຸກກຳລັງແຮງໃຈ ຂອບບຸນຂອບຄຸນ FC ສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ກະຊິປະມານນີ້ແຫຼະເນາະ ມື້ນີ້ກະຢູ່ເຮືອນຢູ່ຊານຄືເກົ່າພີ່ນ້ອງເອີຍ. ໄປແລ້ວເນາະ ສະບາຍດີ.